ກາບສະບາຍດີເດີ ພໍ່ແມ່ພີ່ນ້ອງ FC ຝັ່ງໄທ ຝັ່ງລາວ ແລະ FC ຕ່າງປະເທດເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງຕິ່ງຄືເກົ່າທຸກຄົນ. ມື້ນີ້ຕິ່ງມາເປີດຄລິບຢາກເດິກໆໜຶ່ງເນາະທຸກຄົນເນາະ ເພາະວ່າຫາກໍມີເວລາ ຫາກໍມີເວລາເນາະ ກໍເລີຍວ່າເປັນຄລິບທີ່ວ່າເຮົາຈະມາສະແດງຄວາມຍິນດີກັບນ້ອງໄຊເນາະທຸກຄົນເນາະ ເຊິ່ງວ່າມື້ອື່ນເປັນມື້ທີ່ວ່າຈະຂຶ້ນບ້ານໃໝ່ນ້ອງໄຊນັ້ນເອງທຸກຄົນເນາະ. ເຊິ່ງຕິ່ງໄດ້ເວົ້າໃນຄລິບວ່າ ຕິ່ງມີເວລາຕິ່ງຢາກໄປເນາະ ສະແດງຄວາມຍິນດີກັບນ້ອງເນາະ ແຕ່ວ່າຄືຕິ່ງໄດ້ເວົ້າໃນຄລິບຜ່ານມາຫັ້ນແຫຼະເນາະ ຄືຕິ່ງຕ້ອງໄດ້ລ້ຽງລູກເນາະທຸກຄົນເນາະ ກໍເລີຍວ່າບໍ່ໄດ້ໄປຫັ້ນນະເນາະ. ກໍເລີຍວ່າຕ້ອງມາສະແດງຄວາມຍິນດີທາງໄກ ແລ້ວກໍຕິ່ງມີບັນຍາກາດໜ້ອຍໜຶ່ງເນາະ ການກຽມພ້ອມລະ ເຊິ່ງເປັນຄລິບຈາກຢູທູບເບີທາງພາກໃຕ້ເນາະທຸກຄົນເນາະ. ກ່ອນອື່ນໝົດກໍຕ້ອງຂໍອະນຸຍາດຈາກຊ່ອງບ່າວລີເນາະ ໄດ້ເອົາມາເຜີຍແຜ່ໃຫ້ FC ທາງໄກໄດ້ເບິ່ງນຳກັນເນາະທຸກຄົນເນາະ. ເຊິ່ງມີຫຼາຍຄົນກໍຢາກໄປຮ່ວມງານນຳນ້ອງຫັ້ນແຫຼະ ແຕ່ວ່າມັນຢູ່ໄກທຸກຄົນເນາະ ກໍເລີຍວ່າສະແດງຄວາມຍິນດີທາງໄກເອົາທຸກຄົນເນາະ. ແລ້ວເຮົາກໍຈະຕິດຕາມການຂຶ້ນເຮືອນໃໝ່ ຫຼືວ່າບັນຍາກາດການຂຶ້ນເຮືອນໃໝ່ນະ ທາງຊ່ອງຢູທູບເບີຫຼາຍໆຄົນເນາະ ທີ່ວ່າຢູ່ທາງພາກໃຕ້ ມື້ອື່ນເພິ່ນຈະເຂົ້າໄປຖ່າຍທຳ. ເຊື່ອວ່າທຸກຄົນເລີຍທີ່ວ່າເຄີຍເຂົ້າໄປຊ່ວຍເຫຼືອນ້ອງຫັ້ນນະ ຢູທູບເບີທຸກຄົນຫັ້ນນະເນາະ ມື້ອື່ນກໍໜ້າຈະຄຶກຄື້ນມ່ວນດີເນາະທຸກຄົນເນາະ. ແລ້ວກໍເຊິ່ງຄລິບນີ້ທີ່ຕິ່ງເຫັນຢູ່ຊ່ອງບ່າວລີທຸກຄົນ ປະທັບໃຈຢ່າງໜຶ່ງເນາະ ຄືບໍ່ຄິດເລີຍເນາະ ເພາະວ່າບ່າວລີເພິ່ນມີຄຳຖາມເນາະ ຖາມນ້ອງໄຊວ່າ ເຮືອນຫຼັງນີ້ຫັ້ນນະ ເປັນຂອງໃຜເນາະ. ແຕ່ວ່ານ້ອງໄຊ ຖ້າວ່າປົກກະຕິເດັກນ້ອຍກໍຈະເວົ້າວ່າເປັນຂອງຕົວເອງຫັ້ນນະເນາະ ແຕ່ນ້ອງໄຊວ່າເປັນຂອງຄອບຄົວທຸກຄົນເນາະ. ບໍ່ຄິດວ່າຄວາມຄິດຂອງເດັກນ້ອຍຫັ້ນນະ ມັນຈະຕອບໄດ້ດີເຖິງຂະໜາດນີ້ເນາະທຸກຄົນເນາະ. ເຊິ່ງກໍໜ້າຈະກິນໃຈ FC ຫຼາຍຄົນກັນເລີຍແຫຼະທຸກຄົນເນາະ. ເຊິ່ງວ່າໃນຄລິບຈະເປັນແນວໃດ ເຮົາໄປຕິດຕາມຮັບຊົມພ້ອມກັນເລີຍ. ປານະ ບໍ່ກິນບໍ່ປາ. ໂອ້ ນັ່ງລົງລູກ ນັ່ງລົງໂລດ ບໍ່ຍາກ ບໍ່ຍາກ ບໍ່ຕ້ອງ ນັ້ນກໍເວົ້າກໍໄດ້. ຫຼັບເອົາເນາະ. ນັ່ງລົງໂລດ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ຕ້ອງຊີຣຽສ ມື້ອື່ນຈັ່ງກິນນຳກັນ. ມື້ອື່ນຊິມາກິນລາບຊີ້ນນຳເຈົ້າ. ໂດຍ. ກິນເຕັມທີ່ແລ້ວມື້ອື່ນນີ້. ພີ່ນ້ອງເອີຍ ໃສ່ແຕ່ເຊົ້າໂລດ ວຽນຈັກອັນນັ້ນນະ ຫຍັງກໍແຫ່ຂະບວນ ແຫ່ຂະບວນວ່າຈະເວົ້ານະ. ບໍ່ແມ່ນແຫ່ຂະບວນ. ໂອ້ ຮະ ເອົາ ເຈົ້າວ່າແຫ່ຂະບວນ ເຈົ້າວ່າ. ບໍ່ແມ່ນແຫ່ຂະບວນ ແຫ່ຊື່ໆ ແຫ່ຂຶ້ນເຮືອນໃໝ່ ໃຫ້ເວົ້າຜິດ. ຈັກໂມງ ຈັກໂມງ? 6 ໂມງ. ຕ້ອງ 6 ໂມງເຊົ້າ ພີ່ນ້ອງເອີຍ ແມ່ນຢູ່ບໍ່? ແມ່ນ. ຄືວ່າລະເຊົ້າໄດ໋ເຮັດ. ກ່ອນຕາເວັນອັນນັ້ນ ຕາເວັນໄປ. ຕຽມຜ້າຜູກແຂນໄວ້ຫຼາຍໆເດີ. ອັນໜຶ່ງນີ້ມັນມີຈັກອັນອັນນີ້? ໂອ້ ກວ່າ 50 ແຫຼະ. ຕ້ອງຜູກຈັກຄົນນີ້ ເຮືອນເຈົ້ານີ້ ເຮີ ມີຈັກຄົນ? ມີເຈົ້າ ມີພໍ່ ມີແມ່ ມີນ້ອງ ມີນ້ອງ ນ້ອງສອງຄົນອີກ ເຈົ້າ ພໍ່ ແມ່ ນ້ອງ ນ້ອງສອງ ຫ້າຄົນ ແມ່ນບໍ່? ສະເພາະເຮືອນເພິ່ນນີ້ເດ້ ພີ່ນ້ອງເອີຍ. ສະຫຼຸບເຮືອນນີ້ເປັນເຮືອນໃຜ? ເຮືອນນີ້ຄືເຮືອນຄອບຄົວເຮົາ. ຄອບຄົວເຈົ້າ. ເຫັນວ່າຈະໝາຍໄວ້ຜູ້ດຽວ. ບໍ່ແຫຼະ ຢູ່ນຳກັນ. ເນາະ ຫ້າຄົນ. ໂດຍ ເນາະ. ຄັນເພິ່ນໃຫ້ແຕ່ຂ້ອຍກໍບຸນຂ້ອຍແຫຼະ. ໃຫ້ເພິ່ນນອນກີ່ກັບໃຜນັ້ນແຫຼະ ນອນນຳກັນ. ເຮັດຫຍັງເນາະ ເຮັດຫຍັງຫຼານ ເຈົ້າພາກັນກິນເຂົ້າແລ້ວບໍ່ສະຫຼະ? ກິນເຂົ້າກັບຫຍັງມື້ນີ້? ກັບປາ. ປາມາແຕ່ໃສນະ? ປາມາແຕ່ໃສ? ຊື້. ປາຊື້ເອົາ. ໂດຍ. ຊື້ຢູ່ໃສ? ຖາມມານີ້ ໃຜໄປຊື້ມາ? ຂ້ອຍຊື້ແຕ່ບ້ານດົກ. ເວົ້າກັນແຕ່ບໍ່ໃຫ້ຈົບເນາະ. ຫຍັງ? ໃຜມາແວ່ຫາແດ່ມື້ນີ້? ມື້ນີ້ລຸງນວດ ແລ້ວກະບ່າວໄລ່ ບ່າວຊຽກ ບ່າວຍາວ ກໍໝົດເນາະ. ແມ່ນບໍ່? ໂດຍ. ໂອເຄ ແລ້ວເຫັນບ່າວຕູນເອົາຫຍັງມາໃຫ້ມື້ວານ? ເຄື່ອງຂຶ້ນ. ອໍ ເອົາໝໍ້ ເອົາໝໍ້ແມ່ນຫຍັງຫຼາຍຢ່າງຫຼາຍແນວ. ໝໍ້ ຖ້ວຍ ຈານ. ໂດຍ. ໄດ້ຖ້ວຍແລ້ວເປັນຫຍັງເກາະ? ລ້າງ. ເວົ້າຄືກີ້ນີ້ດູ. ບໍ່ ເບິ່ງ ຂ້ອຍຊິຮ້ອງໃຫ້ຟັງເດີ. ຄືຈົ່ມດີໆ ໄຫ້ແຕ່ລ້າງຖ້ວຍ ລູກກຳລັງຊິນອນ ຂໍໃຫ້ມາທາກວຍ ຂໍໃຫ້ມາລ້າງຖ້ວຍນາ. ອີຫຍັງວະ? ບໍ່ເຄີຍເບິ່ງບໍ່ເພງນະ? ຂ້ອຍມັກອີ່ຫຼີເດ້. ໂອ້ ເບິ່ງຄລິບຫຼາຍນະອັນນີ້. ພີ່ນ້ອງ ເອົາ ຫັນໜ້າມາ ນົບມືເບິ່ງດູ ນົບມື ນົບມື ນົບມື. ອ່ະ ເບິ່ງລາວຊິຖ່າຍຮູບໃຫ້ ນັ້ນເດີ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໂອເຄ. ບືນຕ້ອງໃສ່ສິ້ນລະວ່າບືນນີ້. ໂດຍ. ຈະມີສິ້ນບໍ່ນະ? ຕາຍຄັກບາດນີ້ ຢືມເອົາ ຢືມສິ້ນນ້ອງ ຢືມສິ້ນນ້ອງໄຊໃສ່ເອົາ. ໂດຍ ສິ້ນສີບົວ. ແຕ່ງຕົວງາມໆ ບືນເນາະ ເປັນວັນສຳຄັນ ວັນຂຶ້ນບ້ານໃໝ່ ນ້ອງໄຊ ງາມຍາມດີ ອອກໃໝ່ແຮມ 1 ຄ່ຳຕິບໍ? ອອກໃໝ່ 1 ຄ່ຳ ບໍ່ແມ່ນອອກໃໝ່ແຮມ. ວັນທີ 14 ເນາະ ມີນາ ພີ່ນ້ອງເອີຍ 14 ມີນາ ຕົງກັບວັນສຸກພໍດີເນາະ ຕົງກັບວັນສຸກ ສະໜຸກສະໜານ ວ່າຊັ້ນ. ໄປ ມີແຕ່ອ້າຍຢາກໃຫ້ເຈົ້າຝາກພີ່ຝາກນ້ອງ ເຊີນຊວນ ໂດຍ FC ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນເບິດສູ່ຄູ່ສູ່ຄົນ ໂດຍ ມາຂຶ້ນເຮືອນເຈົ້າບືນ. ໂດຍ ຖ້າເພິ່ນມາບໍ່ໄດ້ກໍຝາກຕິດຕາມນຳຊ່ອງບ່າວລີ ຊ່ອງທີມງານເບິດສູ່ຄູ່ສູ່ຄົນ ທີ່ເພິ່ນຈະມາ ໂດຍ ຖ່າຍທຳບືນເນາະ ພີ່ນ້ອງເອີຍ. ເອົາລະ ເຈົ້າເວົ້າເດີ ເອົາເດີ ເອົາ. ຄລິບນີ້ກໍຝາກເຖິງ FC ເບິດສູ່ຄູ່ສູ່ຄົນເດີ. ຖ້າຜູ້ໃດ FC ໃກ້ໆນີ້ກໍມາໄດ້ເດີ ເຮືອນນ້ອງໄຊມື້ອື່ນ. ໂດຍ ຜູ້ໃດຢູ່ໃກ້ໆນີ້ກໍມາເດີ ຜູ້ໃດຢູ່ໄກມາບໍ່ໄດ້ກໍຕິດຕາມນຳຊ່ອງບ່າວລີ ຊ່ອງທີມງານເດີ. ໂດຍ ຖ້າຕິດຕາມເບິ່ງ ຕິດຕາມຊົມນຳກັນເດີ. ໂດຍ ເລີ່ມປະມານ 6 ໂມງ. ໂດຍ ກິນເຂົ້າປະມານຈັກໂມງ? ກິນເຂົ້າ 9 ໂມງ. ກິນເຂົ້າ 9 ໂມງ ມື້ນີ້ແຕ່ 12 ພຸ້ນ. 9 ໂມງ ກິນເຂົ້າ 9 ໂມງ. ກິນເຂົ້າ 12 ໂມງ ບໍ່ໄຫວແລ້ວຫວາເອີຍ. ແມ່ນ. ເຮົາບໍ່ເຄີຍກິນບ່ອຍ. ເອີ ກໍ ມື້ກີ້ນີ້ເຂົາເຈົ້າກິນເຂົ້າ 9 ໂມງ ມື້ກີ້ນີ້ນະ 9 ໂມງ 9 ໂມງຕອນເຊົ້າ ບໍ່ແມ່ນ 9 ໂມງຕອນກາງຄືນ. ເອົ້າ ບໍ່ແມ່ນຕອນກາງຄືນ. ກິນ 12 ໂມງກໍຕາຍແລ້ວແຫຼະຄົນ. ເອີ ບໍ່ຕາຍ ບໍ່ຕາຍ. ໂອ້ ຢາກເຂົ້າເດ້ ຕາຍແລ້ວ. ໂອເຄ ພີ່ນ້ອງເອີຍເນາະ. ອັນນັ້ນ ແຫ່ນະ 6 ໂມງ. ເຈົ້າ. ຟູຂວັນນະ 7 8 ໂມງ. ເຈົ້າ. ກິນເຂົ້າ 9 ໂມງ. ເຈົ້າ. ພອນ 10 ໂມງ. ເລີກຈັກໂມງບາດນີ້? ທ່ຽງຄືນ. ເລີກຈັກໂມງກໍໄດ້ ແຈ້ງກໍໄດ້. ຜູກແຂນແລ້ວກໍກິນເຂົ້າ. ຜູກແຂນແລ້ວກໍກິນເຂົ້າ. ຢ່າດອກ ບໍ່ມີຜິດມີຖືກດອກ ພີ່ນ້ອງ ກໍເຊີນຊວນມາເດີ ພີ່ນ້ອງ ຄົນໃດຢູ່ໃກ້ ບ້ານໃກ້ເຮືອນຄຽງ. ໂດຍ. ຜູ້ໃດທີ່ເປັນ FC ນ້ອງໄຊ ຢາກມາຮ່ວມງານ. ໂດຍ ກໍມາໄດ້. ໂອເຄ ໄປເອົາເຂົ້າໄວ້ບາດນີ້ລະ ໄປ ຈົ່ມເຂົ້າໄວ້ເດີ ຈົ່ມເຂົ້າໄວ້ກ່ອນ. ລະວັງຂວ້ຳແຄ່ນັ້ນແຫຼະ. ແບບນີ້ແຫຼະ ເຮົາຊິແຫ່ມື້ອື່ນ. ແຫ່ສາມເທື່ອ ສາມເທື່ອເດ້. ເບິ່ງ ອ້າຍຂໍໂທດເດີ ຍັງບໍ່ເຄີຍເຫັນໝ່ອງນອນເຈົ້າຈັກເທື່ອເລີຍ. ເອົາ ເບິ່ງ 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 ຫົກໄດ້ຂອງຂ້ອຍ. ໂອ້ ອັນນີ້ບໍ່ ເຈົ້ານອນຢູ່ພີ້ບໍ່ອັນນີ້? ໂດຍ. ນ້ອຍອີ່ຫຼີທີ່ນອນກໍໄດ້ ຕຸກກະຕາເຕັມຢູ່. ລຳໂພງນ້ອຍ. ນີ້ກໍໄດ້ແລ້ວລຳໂພງນະ. ໂອ້ຍ ນີ້ລຳໂພງຂ້ອຍນອນ. ນີ້ບໍ່ພັດລົມຈ້ະ? ແມ່ນ. ບໍ່ແມ່ນພັດລົມຂ້ອຍດອກ ພັດລົມພໍ່. ຮ້ອນບໍ່? ຮ້ອນແຫຼະ ຄື ອັນນີ້ໃຜນອນຕອນນີ້ລູກ? ອັນນີ້ເອົາໄວ້ນີ້ແຫຼະ. ເຈົ້ານອນຜູ້ດຽວຈ້າ? ໂດຍ. ໄວນອນໃສສະ ໄວມື້ຄືນນີ້? ນ້ອງໄວບໍ່? ຫ້ອງນັ້ນບໍ່? ນອນໃສ? ນອນນຳຂ້ອຍນີ້ແຫຼະ. ນອນນຳນ້ອງໄຊນີ້ບໍ່? ຜູ້ໜຶ່ງເຕະຜູ້ໜຶ່ງ. ຜູ້ໜຶ່ງເຕະຜູ້ໜຶ່ງ. ເອົ້າ ເຕະກັນເຮັດຫຍັງລະ? ຂ້ອຍຈຶ່ງຕົກຕຽງຄືນນີ້. ບໍ່ໄດ້ເຕະ ແຕ່ຂ້ອຍຕົກເອງ ຕຽງມັນນ້ອຍ. ໄປລົງລຸ່ມພຸ້ນບັດນີ້ໄປ. ຖ້ວຍຈານໃຫ້ເຈົ້າລ້າງໄວ້ເບິດແລ້ວບໍ່ລະ? ໂດຍ. ຕຽມໄວ້ເບິດແລ້ວບໍ່? ລ້າງໄວ້ເບິດແລ້ວ. ເອີຍ ເຈົ້າເຕະຂ້ອຍ. ວ່າໃນຄລິບກໍປະມານນີ້ທຸກຄົນເນາະ ກຳລັງ ກຽມເນາະ ກຽມພິທີຂຶ້ນບ້ານໃໝ່ເນາະທຸກຄົນເນາະ. ຖ້າວ່າເປັນຄົນລາວກໍມື້ນີ້ກໍຈະອຸ່ນໜ້ອຍໜຶ່ງເນາະທຸກຄົນເນາະ ອຸ່ນເຮືອນໃໝ່ຫັ້ນນະ. ຈະມີພີ່ນ້ອງມາຊ່ວຍວຽກເນາະ ກະກຽມເປັນອາຫານການກິນ ສະບຽງອາຫານທີ່ຈະຕ້ອນຮັບແຂກໃນມື້ອື່ນເນາະທຸກຄົນເນາະ ເຊິ່ງກະບໍ່ແຕກຕ່າງກັນຫຍັງເລີຍເນາະ ກະຄືຄ້າຍຄືກັນເນາະທຸກຄົນ. ແລ້ວກໍປົກກະຕິເວລາເຮົາຈະໄປຂຶ້ນບ້ານໃໝ່ນະເນາະ ຖືວ່າຕິງກໍເປັນຄົນໜຶ່ງທີ່ວ່ານ້ອງຊາຍເຊີນໃຫ້ໄປຂຶ້ນບ້ານໃໝ່ເນາະ ແຕ່ວ່າຢູ່ໄກຫັ້ນນະທຸກຄົນເນາະ ກໍເລີຍວ່າໄດ້ສົ່ງນ້ຳຈິດນ້ຳໃຈໜ້ອຍໜຶ່ງເນາະ ການຕ້ອນຮັບນ້ອງ. ຖ້າວ່າເປັນຄົນລາວກໍອາດຈະມີຮີດຄອງໜ້ອຍໜຶ່ງຫັ້ນແຫຼະທຸກຄົນເນາະ. ດຽວເບິ່ງວ່າໃນຄລິບມື້ອື່ນບ່າວລີເພິ່ນຈະເອົາມາລົງໃຫ້ເບິ່ງທຸກຄົນເນາະ ເຊິ່ງຕິງກໍໄດ້ຕິດຕໍ່ໄປຫາອ້າຍລີເພິ່ນແລ້ວເນາະ ແລ້ວກໍຝາກອ້າຍລີເພິ່ນໄປຂໍໂທດນ້ອງຊາຍເນາະ ທີ່ວ່າບໍ່ໄດ້ໄປຫາດ້ວຍຕົວເອງຫັ້ນນະທຸກຄົນເນາະ. ແລ້ວກໍເຊິ່ງຕິງກໍດີໃຈແຮງເນາະ ບໍ່ຄິດວ່ານ້ອງຈະມີມື້ນີ້ຫັ້ນນະ ມັນໄວສົມຄວນເນາະ ບໍ່ເກີນ ແບບວ່າໃຊ້ເວລາບໍ່ດົນເລີຍຫັ້ນນະ ຄວາມຝັນນ້ອງເປັນຈິງ ນ້ອງມີເຮືອນງາມໆຢູ່ ມີທີ່ນອນເປັນຂອງຕົວເອງ ເພາະວ່າຜ່ານມານ້ອງຊາຍກໍນອນລຳບາກເນາະ ແຕ່ວ່າດຽວນີ້ຫັ້ນ ເປັນຫ້ອງນອນທີ່ວ່າງາມສະອາດງາມຕາເນາະທຸກຄົນເນາະ ເປັນຜູ້ສາວນ້ອຍຄົນໜຶ່ງແລ້ວ. ແລ້ວກໍເຊິ່ງວ່າບັນຍາກາດມື້ອື່ນຈະເປັນແນວໃດ ເຮົາກໍລອງໄປຕິດຕາມຮັບຊົມນຳກັນເນາະທຸກຄົນເນາະ. ແຕ່ວ່າຄລິບນີ້ຕິງກໍຈະມີພຽງປະມານເທົ່ານີ້ເນາະ ເອົາໄວ້ພົບກັນໃນມື້ອື່ນເນາະ ວ່າຕິງຈະມີຄວາມຄືບໜ້າແນວໃດມາໃຫ້ເບິ່ງທຸກຄົນເນາະ. ແລ້ວກໍເຮົາໄປລຸ້ນກັນວ່າມື້ອື່ນຕິງມີຫຍັງໃຫ້ນ້ອງຊາຍທຸກຄົນເນາະ ເຊິ່ງຕິງບໍ່ບອກເທື່ອເນາະ ເອົາໄວ້ເປັນປິດສະໜາ. ດຽວມື້ອື່ນມາລຸ້ນພ້ອມກັນ ເຊິ່ງຄລິບນີ້ຕິງຂໍຕົວລາໄປກ່ອນເນາະທຸກຄົນເນາະ. ຝາກຊ່ອງ ແລ້ວກໍຝາກຄລິບເດີເນາະທຸກຄົນເນາະ. ກາບສະບາຍດີ.